ກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ຈັດກອງປະຊຸມປຶກສາຫາລືກ່ຽວກັບການສ້າງແຜນການໂຄສະນາເຜີຍແຜ່ກົດໝາຍ. ກອງປະຊຸມຈັດຂຶ້ນທີ່ເມືອງແກ້ວອຸດົມ ແຂວງວຽງຈັນ ໂດຍການເປັນປະທານຂອງທ່ານນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ມີບັນດາທ່ານຮອງຫົວໜ້າກົມ, ຜູ້ຕາງໜ້າຈາກບັນດາກະຊວງ, ອົງການຂັ້ນສູນກາງ, ຕາງໜ້າຈາກໂຄງການລາວ 037 ພ້ອມດ້ວຍຄະນະຮັບຜິດຊອບເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນຈະໄດ້ພ້ອມກັນຄົ້ນຄວ້າ, ສ້າງແຜນການຮ່ວມມືກັນໃນການໂຄສະນາເຜີຍແຜ່ກົດໝາຍ, ໂດຍສະເພາະການກຳນົດວິທີການ, ການປະສານສົມທົບ, ການເກັບກຳຕົວເລກສະຖິຕິ, ລວມທັງການປະເມີນຄວາມຮັບຮູ້ກົດໝາຍຂອງພົນລະເມືອງ ໃນກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ ແລະ ຈະໄດ້ພ້ອມກັນກຳນົດທິດທາງຂອງວຽກໂຄສະນາເຜີຍແຜ່ກົດໝາຍຮ່ວມກັນ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຄຸ້ມຄອງ, ຕິດຕາມ ແລະ ຊຸກຍູ້ວຽກງານໂຄສະນາເຜີຍແຜ່ກົດໝາຍ 2021 ຫາ 2025, ສະຫຼຸບການປະເມີນຄວາມຮັບຜິດຊອບດ້ານກົດໝາຍຂະແໜງຍຸຕິທຳ, ມະຕິກອງປະຊຸມສະພາແຫ່ງຊາດສະບັບເລກທີ 167/ສພຊ ລົງວັນທີ 26 ພະຈິກ 2025, ສະພາບການໂຄສະນາເຜີຍແຜ່ກົດໝາຍຂົງເຂດປ້ອງກັນຊາດ, ສະພາບການໂຄສະນາເຜີຍແຜ່ກົດໝາຍຂົງເຂດເສດຖະກິດ, ການໂຄສະນາເຜີຍແຜ່ກົດໝາຍຂອງພາກສ່ວນວັດທະນະທຳສັງຄົມ, ການສ້າງແຜນໂຄສະນາເຜີຍແຜ່ກົດໝາຍຢູ່ໃນຄວາມຮັບຜິດຊອບຂອງລັດຖະບານ, ຮ່າງນະໂຍບາຍປະເມີນຜົນກະທົບໃນການສ້າງກົດໝາຍວ່າດ້ວຍການໂຄສະນາເຜີຍແຜ່ນິຕິກຳ. ພ້ອມກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນປະກອບຄຳຄິດຄຳເຫັນທີ່ເປັນປະໂຫຍດໃນການສ້າງແຜນການໂຄສະນາ, ການປະສານສົມທົບລະຫວ່າງກະຊວງຍຸຕິທຳ, ບັນດາກະຊວງ, ອົງການ ເພື່ອຊຸກຍູ້ໃຫ້ວຽກງານໂຄສະນາເຜີຍແຜ່ກົດໝາຍ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນ ຕາມສະພາບການຕົວຈິງໃນສັງຄົມ.